ບົດແຕ່ງຕົວຈິງ ອະທິບາຍ ແລະ ພິສູດຄຳສຸພາສິດທີ່ວ່າ ຄົນບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ, ຄົນບໍ່ໄປຫາຮຽນ ບໍ່ຮ່ອນມີຄວາມຮູ້. ມວນມະນຸດໃນໂລກນີ້ບໍ່ມີໃຜທີ່ຈະມີຄວາມຮູ້ມາແຕ່ກຳເນີດ. ທຸກຄົນມີຄວາມຮູ້ ລ້ວນແຕ່ໄດ້ຜ່ານການຮ່ຳຮຽນໃນໂຮງຮຽນ ຫຼື ໃນຊີວິດຈິງຂອງສັງຄົມ ຈຶ່ງມີຄວາມຮູ້ຄວາມສາມາດມາໄດ້. ດັ່ງຄຳສຸພາສິດທີ່ວ່າ ຄົນບໍ່ອອກຈາກບ້ານ ບໍ່ເຫັນດ່ານແດນໄກ, ຄົນບໍ່ໄປຫາຮຽນ ບໍ່ຮ່ອນມີຄວາມຮູ້. ຕາມຄວາມຈິງກໍເປັນແນວນັ້ນແທ້. ຄົນເຮົາຖ້າຫາກວ່າໝົກໝຸ່ນຢູ່ນຳແຕ່ຄອບຄົວບ້ານເຮືອນ, ພໍ່ແມ່ອ້າຍເອື້ອຍນ້ອງ ຫຼື ມົວເມົາຢູ່ນຳແຕ່ໝູ່ຄູ່, ຢູ່ນຳແຕ່ທ້ອງຖິ່ນດິນນາແລ້ວ ຈະເຮັດໃຫ້ຕົນເອງມີແນວຄວາມຄິດຄັບແຄບ ບໍ່ເປີດກວ້າງ, ເຊັ່ນວ່າ ບາງຄົນຮຽນຈົບ ມ.4 ຫຼື ມ.7 ແລ້ວ ກໍອອກມາຢູ່ບ້ານລ້າໆ. ຖ້າເຮັດຄືແນວນັ້ນຈະເຮັດໃຫ້ຕົນເອງບໍ່ກ້າວໜ້າ, ຄວາມຮູ້ບໍ່ຫຼາຍ. ສະນັ້ນ ຄົນເຮົາເກີດມາຕ້ອງຊອກຫາຄວາມສຸກຄວາມສະບາຍ, ຊອກຫາວິຊາສະເພາະທີ່ດີທີ່ຕົນເອງສະຫງວນມັກມາໃຫ້ຕົນເອງ ເພື່ອບໍ່ໃຫ້ກາຍເປັນຄົນທີ່ມີຄວາມກ້າວໜ້າທັນສະໄໝ. ເພາະວ່າໃນສະໄໝປັດຈຸບັນ ພາກລັດພວມຮຽກຮ້ອງຕ້ອງການຜູ້ຄົນທີ່ມີຄວາມຮູ້ຄວາມສາມາດ, ມີທັດສະນະຄຸນສົມບັດອັນດີງາມ ເພື່ອມາສ້າງສາພັດທະນາປະເທດຊາດຂອງພວກເຮົາ. ສະນັ້ນ ພວກເຮົາຢາກມີຊີວິດອັນສົດໃສ ກໍຕ້ອງໄດ້ຕັດສິນໃຈອອກຈາກຄອບຄົວ, ພໍ່ແມ່ພີ່ນ້ອງ, ໝູ່ຄູ່ບ້ານເມືອງ ເພື່ອໄປຊອກຫາຮ່ຳຮຽນເອົາວິຊາຄວາມຮູ້ອັນໃໝ່ຈາກບ້ານເມືອງເພິ່ນເມືອງທ່ານ ມີຄວາມຈະເລີນກ້າວໜ້າ ເພື່ອມາພັດທະນາປະເທດເຮົາໃຫ້ມີຄວາມຈະເລີນເທົ່າທຽມກັບປະເທດອື່ນ. ອີກຢ່າງໜຶ່ງກໍຈະເຮັດໃຫ້ຕົນເອງມີວິຊາອາຊີບອັນສູງສົ່ງ, ມີໜ້າທີ່ການງານທີ່ດີ, ເຊິ່ງແຕ່ລະປີ ພາກລັດກໍມີນະໂຍບາຍໃຫ້ບັນດານັກສຶກສາຜູ້ທີ່ຮຽນເກັ່ງໄປຮຽນຕໍ່ຢູ່ຕ່າງປະເທດ, ເປັນຕົ້ນແມ່ນຢູ່ຍີ່ປຸ່ນ, ຈີນ, ຫວຽດນາມ, ໄທ ແລະ ປະເທດອື່ນໆ. ຍິ່ງພວກເຮົາຮຽນຫຼາຍເທົ່າໃດ ກໍຍິ່ງຈະມີຄວາມຮູ້ຫຼາຍຂຶ້ນເທົ່ານັ້ນ. ດັ່ງຄຳເວົ້າຂອງທ່ານເລນິນທີ່ວ່າ ຮຽນແລ້ວຮຽນອີກ, ຮຽນເລື້ອຍໆໄປ. ນີ້ກໍສະແດງໃຫ້ພວກເຮົາເຫັນວ່າ ການຮຽນບໍ່ມີຂອບເຂດຈຳກັດ, ບໍ່ມີວັນສິ້ນສຸດ, ເພາະວ່າການສຶກສາຮ່ຳຮຽນແມ່ນຄັງສ້າງທີ່ໃຫ້ຄວາມຮູ້. ຖ້າພວກເຮົາຊອກຮູ້ຮ່ຳຮຽນໃນຂອບເຂດແຄບ, ຄວາມຮູ້ທີ່ໄດ້ມາກໍຍັງຢູ່ໃນຂອບເຂດຈຳກັດ. ກົງກັນຂ້າມ, ຖ້າພວກເຮົາຫາກໄປຊອກຮູ້ຮ່ຳຮຽນຢູ່ບ່ອນຂອບເຂດກວ້າງ, ຄວາມຮູ້ທີ່ໄດ້ມາກໍຈະກວ້າງຂວາງ. ຄືດັ່ງພວກເຮົາເຫັນລະວ່າ ຜູ້ທີ່ຮຽນຢູ່ພາຍໃນປະເທດກັບຜູ້ທີ່ຮຽນມາແຕ່ຕ່າງປະເທດຈະມີຄວາມຮູ້ທີ່ແຕກຕ່າງກັນຫຼາຍ, ເຊິ່ງຜູ້ທີ່ຮຽນມາແຕ່ຕ່າງປະເທດຈະມີໜ້າທີ່ຕຳແໜ່ງງານທີ່ສູງກວ່າຜູ້ທີ່ຮຽນພາຍໃນ, ອາດຈະໄດ້ເປັນຫົວໜ້າ ຫຼື ຜູ້ນຳອື່ນໆ. ນອກຈາກບັນຫາທີ່ກ່າວມາຂ້າງເທິງນີ້ ກໍຍັງບໍ່ພຽງພໍ ສົມທຽບກັບເມື່ອກ່ອນ ພໍ່ແມ່ຂອງເຮົາບໍ່ໄດ້ໄປຊອກຮູ້ຮ່ຳຮຽນຫຼາຍ, ລະດັບວັດທະນະທຳຍັງຕ່ຳ, ບໍ່ມີຄວາມຮູ້ສູງ. ເຊິ່ງເຮົາຈະເຫັນໄດ້ວ່າພວກເພິ່ນກໍຍັງບໍ່ສາມາດຮູ້ນຳໃຊ້ເຄື່ອງມື ຫຼື ວັດຖຸອັນທັນສະໄໝ. ແຕ່ມາເຖິງປັດຈຸບັນນີ້ ນັກຮຽນພວກເຮົາມີເງື່ອນໄຂໄດ້ຮຽນຮູ້ຫຼາຍ ກໍຈະພາໃຫ້ຄວາມຮູ້ຫຼາຍທັນກັບຄວາມກ້າວໜ້າຂອງວິທະຍາສາດ, ເຕັກໂນໂລຊີ ເປັນຕົ້ນວ່າ ຮູ້ນຳໃຊ້ຄອມພິວເຕີ, ຮູ້ໃຊ້ອິນເຕີເນັດ. ສະນັ້ນ ພວກເຮົາຈະຕ້ອງອອກແຮງຊອກຮູ້ຮ່ຳຮຽນໃຫ້ຫຼາຍ ເພື່ອມາສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ມີຄວາມສົມບູນພູນສຸກ ແລະ ຮັ່ງມີແຂງແຮງ. ຈາກການອະທິບາຍຄຳສຸພາສິດທີ່ກ່າວມາຂ້າງເທິງນັ້ນ, ພວກເຮົາອາດເວົ້າໄດ້ວ່າ ການຊອກຮູ້ຮ່ຳຮຽນມີຄວາມສຳຄັນຫຼາຍຕໍ່ຊີວິດຂອງຄົນເຮົາ. ມັນຊ່ວຍໃຫ້ພວກເຮົາຮູ້ໄດ້ຫຼາຍສິ່ງຫຼາຍຢ່າງ, ຮູ້ໄດ້ເຖິງເຕັກນິກວິທະຍາສາດ, ວິທະຍາການອັນທັນສະໄໝ. ດັ່ງນັ້ນ, ພວກເຮົາທີ່ເປັນນັກຮຽນ ຄວນຕັ້ງໜ້າຊອກສະແຫວງຫາຄວາມຮູ້ໃຫ້ຫຼາຍ ເພື່ອນຳມາສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ມີຄວາມຮຸ່ງເຮືອງສີວິໄລ. ຄັດຈາກປຶ້ມບົດຫັດແຕ່ງຕົວຈິງຂອງອາຈານ ສຽວສະຫວາດ ສິດທິໂສມ.